ໃນວັນທີ 8 ກໍລະກົດ 2026 ຜ່ານມານີ້, ເຈົ້າໜ້າທີ່ລົງກໍ່ສ້າງຮາກຖານຢູ່ກຸ່ມບ້ານສະເຫຼີຍ ເມືອງຊຳເໜືອ ແຂວງຫົວພັນ ໄດ້ຮັບແຈ້ງຈາກພົນລະເມືອງດີວ່າ ມີກຸ່ມຄົນຈຳນວນໜຶ່ງໄດ້ເຄື່ອນໄຫວຊື້ຂາຍຢາເສບຕິດຢູ່ຂອບເຂດບ້ານສະເຫຼີຍ ເມືອງຊຳເໜືອ ແຂວງຫົວພັນ. ເຈົ້າໜ້າທີ່ລົງກໍ່ສ້າງຮາກຖານ ຈຶ່ງໄດ້ສົມທົບກັບກອງບັນຊາການ ປກສ ເມືອງຊຳເໜືອ, ພາກສ່ວນທີ່ກ່ຽວຂ້ອງ ໄດ້ຈັດຕັ້ງກຳລັງວິຊາສະເພາະ ຕິດຕາມກວດກາເປົ້າໝາຍ ເຫັນວ່າມີມູນຄວາມຈິງ. ຮອດເວລາປະມານ 9 ໂມງຂອງວັນດຽວກັນ, ເຈົ້າໜ້າທີ່ຈຶ່ງໄດ້ນຳກຳລັງວິຊາສະເພາະເຂົ້າກວດຄົ້ນເຮືອນ ແລະ ໄດ້ກັກຕົວເຈົ້າຂອງເຮືອນ, ຈຶ່ງຮູ້ວ່າຜູ້ກ່ຽວຊື່ທ້າວ ສຸວັນໄຊ ອາຍຸ 33 ປີ ປະຊາຊົນບ້ານສະເຫຼີຍ ເມືອງຊຳເໜືອ ແຂວງຫົວພັນ. ເຈົ້າໜ້າທີ່ໄດ້ຂໍກວດຄົ້ນຕົນຕົວທ້າວ ສຸວັນໄຊ ໄດ້ພົບເຫັນຂອງກາງຢາເສບຕິດປະເພດຢາບ້າຈຳນວນ 35 ເມັດ ຢູ່ໃນຖົງເສື້ອຂອງຜູ້ກ່ຽວ ແລະ ໄດ້ກວດຄົ້ນເຮືອນຜູ້ກ່ຽວ ໄດ້ພົບເຫັນຢາບ້າຈຳນວນສີ່ຖົງ ເທົ່າກັບ 800 ເມັດ ຢູ່ໃນຫ້ອງນອນຂອງຜູ້ກ່ຽວ, ລວມຢາບ້າທັງໝົດ 835 ເມັດ. ເຈົ້າໜ້າທີ່ຈຶ່ງໄດ້ກັກຕົວທ້າວ ສຸວັນໄຊ ມາດຳເນີນການສອບສວນ. ຜູ້ກ່ຽວໄດ້ສາລະພາບວ່າ ໄດ້ຊື້ຢາບ້ານຳທ້າວ ໄມລາ ອາຍຸ 34 ປີ ຢູ່ບ້ານນາລິວ ເມືອງຊຳເໜືອ ແຂວງຫົວພັນ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ຂະຫຍາຍຜົນ ແລະ ຕິດຕາມເປົ້າໝາຍ ຈົນມາຮອດເວລາປະມານ 14 ໂມງຂອງວັນດຽວກັນ ຈຶ່ງເຫັນເປົ້າໝາຍກຳລັງຂັບຂີ່ລົດຈັກມາ. ເຈົ້າໜ້າທີ່ຈຶ່ງຂໍກວດຄົ້ນຕາມລະບຽບການ. ຜ່ານການກວດຄົ້ນ, ທ້າວ ໄມລາ ໄດ້ພົບເຫັນຂອງກາງຢາບ້າຢູ່ໃນຖົງເສື້ອຂອງຜູ້ກ່ຽວຈຳນວນຫົກຖົງ ເທົ່າກັບ 1,200 ເມັດ ແລະ ທ້າວ ໄມລາ ຍັງໃຫ້ການຕໍ່ເຈົ້າໜ້າທີ່ອີກວ່າ ຂອງກາງຢາບ້າຈຳນວນດັ່ງກ່າວແມ່ນໄດ້ຮັບນຳທ້າວ ຊົງວາງ ບໍ່ຮູ້ບ້ານຢູ່ ໃນລາຄາ 900,000 ກີບ ເພື່ອນຳມາຂາຍຕໍ່ໃຫ້ທ້າວ ແພນ ອາຍຸ 34 ປີ ຢູ່ບ້ານໂພນໄຊ ເມືອງຊຳເໜືອ ແຂວງຫົວພັນ ຈຳນວນໜຶ່ງຖົງ ໃນລາຄາ 1,200,000 ກີບ. ໃນເວລາທີ່ກຳລັງຈະເອົາຢາບ້າໄປສົ່ງນັ້ນ ຈຶ່ງຖືກເຈົ້າໜ້າທີ່ກັກຕົວກ່ອນ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ດຳເນີນແຜນການຊື້ຂາຍຢູ່ຈຸດນັດພົບ. ພໍຮອດຈຸດນັດພົບ, ເຈົ້າໜ້າທີ່ຈຶ່ງໄດ້ກັກຕົວທ້າວ ແພນ ແລະ ນຳມາດຳເນີນການສືບສວນສອບສວນ. ຜ່ານການສອບສວນ, ຜູ້ກ່ຽວໄດ້ສາລະພາບວ່າ ໄດ້ສັ່ງຊື້ຢາບ້ານຳທ້າວ ໄມລາ ແທ້ ຈຳນວນ 200 ເມັດ ໃນລາຄາ 1,200,000 ກີບ. ຫຼັງນັ້ນເຈົ້າໜ້າທີ່ ປກສ ເມືອງຊຳເໜືອ ຈຶ່ງໄດ້ກັກຕົວພວກກ່ຽວທັງສາມ ພ້ອມຂອງກາງຢາບ້າຈຳນວນດັ່ງກ່າວ ມາດຳເນີນການສືບສວນສອບສວນ ຫາກຸ່ມແກັງຮ່ວມຂະບວນການດຽວກັນ ມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ.